ນຳເອົາເພງລາວເກົ່າໆ ທີ່ຄົນເກືອບຈະລືມໄປແລ້ວນະ ມາຫຼິ້ນໃໝ່ ມາ ບໍ່ອອກແຮງອອກນຳເນາະ. ໂອ້ຍ ບໍ່ທັນ ບໍ່ທັນ. ນ້ອງເມນີ້ເປັນຮ້ອງເພງແຕ່ອາຍຸຈັກປີ? ເປັນນຳມຶງເອງ ບໍ່ໄດ້ເປັນນຳເອງດອກ. ມື້ນີ້ທີມງານເລາະລຸຍລາວມາຖ່າຍສາລະຄະດີພ້ອມມື້ນີ້. ນີ້ຄືຕາກ້ອງເພິ່ນ ອັນນີ້ຜູ້ກຳກັບ ອັນນີ້ຢູ່ຊ່ອງສາມລາວ 8 ໂມງ 25 ວັນສຸກ ຊ່ອງສາມລາວ. ເຮົາຈະມີການອັດດົນຕີສົດແບບເຕັມວົງເທື່ອໜຶ່ງ ຈາກທີ່ທຸກຄົນວ່າງໆ ກະມາລວມໂຕກັນ ແລ້ວກະໂດຍການນຳເອົາເພງລາວເກົ່າໆ ທີ່ຄົນເກືອບຈະລືມໄປແລ້ວນະ ມາຫຼິ້ນໃໝ່ ມາ arrange ດົນຕີກັນໃໝ່ ມາຄຶດດົນຕີກັນໃໝ່ ເພື່ອໃຫ້ຄົນໃນຍຸກປັດຈຸບັນ ໂດຍສະເພາະກຸ່ມຜູ້ຊົມເຮົາທີ່ເປົ້າໝາຍເຮົາຄືແບບໄວລຸ້ນນະ ສາມາດຟັງນຳໄດ້ ເພື່ອມັນມີຄວາມຮ່ວມສະໄໝຂຶ້ນ ແລ້ວກະເປັນການເຮັດແບບ ອັນນີ້ເປັນການເຮັດໂດຍເຈີ ເພາະວ່າມີໄດ້ມີສະປອນເຊີລາຍການ ແລະ ເຮົາເຄີຍເຮັດຫຼິ້ນໆຜ່ານມາ ກະການຕອບຮັບມັນດີ ຄືອັດສົດລົງໄປໃນອັນນ່າ YouTube ປ່ອຍໄປ ຄົນກໍເບິ່ງລ້ານວິວ 2 ລ້ານວິວ ອັນນີ້ກໍຖືວ່າເປັນອັນນ່າ ຜົນຕອບຮັບທີ່ດີ ກຳລັງເຈີທີ່ດີສຳລັບທີມງານ ແລ້ວກະເລີຍບັດມີເວລາແມ່ນມາລວມໂຕກັນ ຫຼິ້ນແບບງ່າຍໆ ເຄື່ອງດົນຕີຊິ້ນນ້ອຍໆ ແລ້ວກະບັນທຶກທຸກຢ່າງສົດໃນນີ້ ເພື່ອໄດ້ບັນຍາກາດ ແລ້ວກະນຳມາຕັດຕໍ່ປະກອບພາບ ຖ່າຍບັນທຶກການສະແດງສົດ ແຕ່ວ່າມີໄດ້ຢູ່ໃນເວທີທີ່ແສງສີສຽງໃນງານກາງແຈ້ງ ແຕ່ວ່າຫຼິ້ນຢູ່ໃນບ່ອນເວທີລະເບີດນີ້. ນັກດົນຕີນີ້ອັນນ່າ ມາຈາກຫຼາຍວົງເລີຍ ເພາະວ່າແຕ່ລະຄົນເປັນຄົນທີ່ອັນນ່າ ສື່ສານ ເປັນຄົນຮູ້ຈັກຮັກແພງກັນຢູ່ແລ້ວ ຄືມືກອງຈາກອີກວົງໜຶ່ງ ມືເບສຈາກອີກວົງໜຶ່ງ ມືກີຕາຈາກອີກວົງໜຶ່ງ ສ່ວນໄອດອລກໍຄືແມ່ນຄົນໃນຄອບຄົວຢູ່ນາຢູ່ແລ້ວ ນັກຮ້ອງກໍແມ່ນອັນນ່າ ນ້ອງສິລິພອນກັບນ້ອງເມ. ຖ້າໂອກາດມັນເໝາະເຈາະ ກໍດຽວເຊີນມາແຈມນຳ ແມ່ຂອງນ້ອງເມທີ່ມາອັດເພງປະກອບໜັງສັ້ນເມື່ອວານ ແລ້ວກໍມື້ນີ້ວ່າງ ແລ້ວກໍເພິ່ນລາວມາອັນນ່າ ຮ້ອງເພງສູ່ຟັງ. ເລື່ອງການຈຳກັດນັ້ນມີເຄີຍມີ ເພີກະໄດ້ເຮົາໂຮມງານໄດ້ກັບທຸກຄົນ ນັກດົນຕີ ນັກຮ້ອງ ຫຼືວ່າທີ່ເລີນັກສະແດງ ຫຼືເພີຈັກເຊີ ເຮົາກະໂຮມງານນຳໄດ້ໝົດ. ມີໄດ້ເຄີຍຈຳກັດວ່າ ຢູ່ນາຕ້ອງເປັນຢູ່ນາ ຕ້ອງມີຄົນຜູ້ນີ້ຜູ້ນັ້ນ ບໍ່ ເພີກະໄດ້ທີ່ເວົ້າເຮົາເຈີກັນ ຄຶດແບບດຽວກັນ ເຮັດນຳກັນ ແລ້ວມັນສະບາຍເຈີ ແລ້ວກະບໍ່ມີບັນຫາ ໄດ້ກັບທຸກຄົນ. ໂດຍຂັ້ນຕອນຂອງການອະນຸຍາດເພງນີ້ກໍຍັງເປັນອັນໜຶ່ງທີ່ຄ່ອນຂ້າງຈະຫຍຸ້ງຍາກ ເພາະວ່າເພງທີ່ເຮົານຳມາຫຼິ້ນເນຍ ອາຈານເພິ່ນຜູ້ແຕ່ງສ່ວນຫຼາຍຈາກໂລກນີ້ໄປແລ້ວ ເພິ່ນເສຍຊີວິດໄປແລ້ວ ແລະ ການຕິດຕໍ່ຂໍນີ້ກະມັນເປັນໄປບໍ່ໄດ້ ແລະ ເຮົາກໍເລີຍວ່ານຳເພງເຫຼົ່ານີ້ເນຍມາໂດຍການມີໄດ້ຂໍອະນຸຍາດ. ບາງເພງເຮົານຳມາຫຼິ້ນໃນເວທີນີ້ ໂດຍບໍ່ໄດ້ຂໍອະນຸຍາດ ເພາະອາຈານຜູ້ແຕ່ງເພິ່ນເສຍຊີວິດໄປແລ້ວ ບໍ່ຮູ້ຊິຕິດຕໍ່ທາງໃດ ແລະ ສິ່ງທີ່ເຮົາເຮັດໄດ້ຄືນຳເພງເຫຼົ່ານີ້ມາຫຼິ້ນ ມາບັນເລງໃໝ່ ໂດຍຈິດເຈີແທ້ໆ ໂດຍບໍ່ມີຜົນປະໂຫຍດທັບຊ້ອນທາງດ້ານການຄ້າ ຫຼືເວົ້າເປັນເລື່ອງເງິນ ມັນບໍ່ມີທາງນັ້ນ ເພາະວ່າມີສະປອນເຊີທີ່ຈະເປັນລາຍການ ເຂົາເຫັນຈຸຂ້ອຍເຮັດລາຍການ Raw Stage ເນຍ ຈະເປັນສະປອນເຊີເຮົາມາສະໜັບສະໜູນເພື່ອເປັນການອະນຸລັກເພງລາວ. ຂ້ອຍກໍຄິດວ່າ ມັນກໍເປັນສິ່ງທີ່ດີທີ່ເຂົາມີຈິດເຈີຈະສົ່ງເສີມ ແຕ່ວ່າເພງທີ່ເຮົາເອົາມາຫຼິ້ນ ເຮົາບໍ່ໄດ້ຂໍອະນຸຍາດເປັນລາຍລັກອັກສອນຢ່າງຖືກຕ້ອງແບບນີ້ ແລ້ວຖ້າເຮົາເອົາມາ ມີສະປອນເຊີເຮົາມາຫາລາຍໄດ້ເນຍ ເທົ່າກັບການເຮົາເອົາຜົນງານຂອງຜູ້ອື່ນທີ່ເພິ່ນລ່ວງລັບຈາກໂລກນີ້ໄປແລ້ວ ເອົາມາຫາເງິນເຮົາຖົງໂຕເອງ ມັນກໍເປັນສິ່ງທີ່ລະອາຍແກ່ເຈີໃນຕົນເອງເລິກໆ. ແຕ່ກໍມີແນ່ ເຮົາອາດຈະພັດທະນາໄປນຳເພງທີ່ໃໝ່ຂຶ້ນ ທີ່ເພິ່ນຜູ້ແຕ່ງຍັງບໍ່ທັນໄດ້ເສຍຊີວິດ ແລ້ວທຳການ ແລ້ວໄປເຮັດການຂໍອະນຸຍາດຢ່າງຖືກຕ້ອງມາ ແລ້ວອາດຈະມານຳຫຼິ້ນໃນເວທີແຫ່ງນີ້ແບບມີສະປອນເຊີ ແບບນັ້ນນະຈະເປັນໄປໄດ້. ແຕ່ສຳລັບເພງທີ່ນຳເອົາອະມະຕະເພງລາວມາຫຼິ້ນໃໝ່ນີ້ ເຮົາຈະມີເອົາສະປອນເຊີເຮົາ ເພາະວ່າເຮົາເຮັດເພາະໃຈເຮົາມັກ ເຮົາໄມ່ໄດ້ຫວັງເລື່ອງຜົນປະໂຫຍດທີ່ຈະຕາມມາ. ແລ້ວກໍໄປ E7 ເດີ ຕອນທອດສົ່ງນີ້ນະ. ພັກກອງ ພັກໜ້ອຍໜຶ່ງ ຄື ອັນນ່າ ຊ້ອມມາສອງເທື່ອແລ້ວ ສິລິພອນໄປຕ້ອງໄປທ່ອງເພງ ເພາະວ່າສົ່ງ ອັນນ່າ ເພງຄື 2 ອາທິດແລ້ວ ມັນທ່ອງບໍ່ໄດ້. ປຶກຫຼາຍ ເວົ້າງ່າຍວ່າປຶກ. ໃຊ້ຄຳວ່າປຶກກໍໄດ້ນະ. ສະໝອງບໍ່ທຳງານ. ຮອບນີ້ເປັນຮອບຂອງທ່ານແລ້ວ ຊິອອກກໍອອກ ບໍ່ອອກກໍອອກນຳກັນເນາະ. ໂອ້ຍ ບໍ່ທັນ ບໍ່ທັນ. ກັອບປີ້ມັນເຊັງມາ. ໄດ້ລະເຮັດນີ້ກໍວ່າຍ່ອຍຄັກເວີຍ ຂະດອງລະ ເຮົາລະມັກເຊີເກືອບບູດນະ. ຍັງບໍ່ທັນຊານ້ອງບົງ. ນັກດົນຕີເຮົາກຳລັງໄປຫາກິນເຂົ້າກິນນ້ຳກັນບາດນີ້ ຫຼັງຈາກວ່າເສບໄປເສບມາ ມີເມື່ອຍກໍກິນເຂົ້າກ່ອນ ເຕີມພະລັງງານກ່ອນບາດນີ້. ບ່ອນກິນເຂົ້າເຮົາໃນບາດນີ້ນະ. ນີ້ຄືຂອງກິນເຮົາ ຂອງກິນ ຜັກປອງ 2,000 ມີສອງຜ້າເດ້ ຂອງກິນມີສອງຜ້າ. ນີ້ ໜໍ່ໄມ້ ແກງໜໍ່ໄມ້ ແລ້ວກໍອື່ນໆ. ດີຕ້ອນຮັບເຂົ້າສູ່ຊ່ອງດອງຄູນາ ເພາະວ່າດອງ ສິລິພອນເປັນຄົນສະຫຼາດໃດ໋ ມີສອງຜ້າແຕ່ນັ່ງທາງກາງ. ໄປໄດ້ສິລິພອນ ເອົາຖາມກ່ອນ. ເຮົາກໍມາຕອນເຂົາເຮັດຂອງກິນແລ້ວພຸ້ນແຫຼະ. ເອີ ຫານີ້ ເຂົາເປັນຄົນທີ່ສະຫຼາດ. ໃຜຊິມາຕອນເຊົ້າ ໆ ເພິ່ນມານະ ສວາຍໆ ເພິ່ນມານະ ພໍແຮງ ມາເຖີດ ມາເຖີດກໍບໍ່ມີທາງ. ພວກນີ້ເປັນພວກທີ່ນອນຕື່ນສາຍນະ ຈັກວ່ານອນຈັກໂມງ. ເອົາແບບຕື່ນມາແລ້ວສວຍເລີຍເດ້. ພວກນອນຕື່ນສາຍ ນອນດຶກຕື່ນສາຍ. ໃຫ້ຖາມໂຕວ່າ ໂຕມັກກິນຫຍັງທີ່ສຸດ ຂອງກິນ? ມັກ ມັກ ແນວມັກ ຫາກິນງ່າຍດີ. ກິນທຸກຢ່າງແຕ່ຂອງໜາ. ໂອ້ ງ່າຍເນາະ ເອີ ລ້ຽງງ່າຍເວີຍ ລ້ຽງງ່າຍ ລ້ຽງງ່າຍ. ເອົາກ່ອນ ເອົ້າ ກິນທຸກຢ່າງທີ່ມັນກິນໄດ້ນະ. ເອີ ອັນພວກນອນ ບໍ່ກິນ. ເອົ້າ ນອນດັກເດ້. ສິລິປິນຝັ່ງໄທ ມັກໃຜແດ່ ສິລິປິນຝັ່ງໄທ? ເອົາ ເຮົາຈະຫາກິນງ່າຍ ເອົາ ສິລິປິນຝັ່ງໄທ ໄລອອນຊິ ພີ່ໄລອອນ. ແມ່ນ ລາວຮ້ອງເພງ ກິນເຂົ້າຢູ່ຕອນນີ້ ກິນເຂົ້າເດີ ກິນເຂົ້າຢູ່ໜ້າເດີ ແກງຜັກຄາ ປອດສານພິດ ຫຍັງລະປະມານນີ້. ອໍ ເທົ່ານີ້ເນາະ. ແມ່ນ ອໍ ເອີ ຢູ່ກັບສາຍຝົນຫຼັກໄຫຼ ຊຸມເຈົ້າ ມັນເວົ້າເປັນ ຢາກໄດ້ອັນ ມັນເປັນເວົ້າ ມັນເວົ້າເປັນຄົບໝົດ. ຄັນຢູ່ກັບສິລິພອນແລ້ວມັນເວົ້າບໍ່ເປັນ ມັນແບບຍິ້ມນະ. ດຽວໄປຫາຊຸມເພິ່ນກ່ອນ. ໂອ້ຍ ຕາຍ ທີ່ນັ່ງຢູ່ນຳກັນນີ້ຄືພໍ່ນ້ອງເມ. ນີ້ແຫຼະຄືໜ້າຕາພໍ່ນ້ອງເມ. ແກ້ຂີ້ຕາກ່ອນເດີ. ແກ້ຂີ້ ເປັນຄົນທີ່ຮາໆເດ້. ຊົງນັ້ນນີ້ເພິ່ນເປັນມື ເຈົ້າເປັນມືກອງເນາະ. ມືກອງ ເປັນມືກອງ ເປັນມືກອງ. ແມ່ນ ໂຄສິລິປິນ. ດຽວເຮົາໄປອັນເວທີກ່ອນ. ອັນນີ້ຄືພໍ່ນ້ອງເມ ເມຢູ່ໜ້າເຮົານີ້ລະ. ອ້າວ ໄປກ່ອນບັດນີ້ ໄປຫາແມ່ເພິ່ນບັດນີ້ ໄປຫາແມ່ນ້ອງເມ. ດຽວຊິໄປຫາແມ່ນ້ອງເມກ່ອນ ເພາະມື້ນີ້ມີແມ່ນ້ອງເມມາແຈມນຳ. ອັນນີ້ຄືແມ່ນ້ອງເມ ແມ່ນ້ອງເມເຮົານີ້ ອັນນີ້ພໍ່ ອັນນີ້ແມ່. ມື້ນີ້ເພິ່ນມາແຈມນຳໝໍລຳໜຶ່ງຄືສາວຜູ້ໄທຮອນຄຳແມ່ນບໍ່? ສາວຜູ້ໄທຮອນຄຳ ຕິດຕາມເບິ່ງພີ່ນ້ອງເອີຍ. ຄອບຄົວສິລິປິນ ແຕ່ຂ່າວວ່າງານນະ ແຕ່ຂ່າວເພິ່ນອາຍຸ 18 ປີ 19 ປີ ສ່ຳນ້ອງເມປັດຈຸບັນນີ້ແຫຼະ. ຂ້ອຍໄປຈອບສ່ອງເບິ່ງລາວຮ້ອງ ຕອນນັ້ນລາວເປັນທະຫານເນາະ ເປັນທະຫານໃສ່ຊຸດລາຍພາງ ແລ້ວຂ້ອຍໄປຈອບສ່ອງເບິ່ງຂ້າງໆເວທີ ໄປນັ່ງແຍງລາວເດ້ ລາວຮ້ອງເພງເດ້. ຂ້ອຍຊ່ວງນັ້ນຂ້ອຍກໍບໍ່ໄດ້ຫຼິ້ນດົນຕີເດ້ ບໍ່ໄດ້ເປົ່າໂຫວດເລີຍ. ນີ້ຄືຂ້ອຍກໍຕິດຕາມເພິ່ນຕັ້ງແຕ່ເພິ່ນເປັນສາວ ບັດຕໍ່ມານ້ອງເມກໍໄດ້ມາຮ່ວມງານກັນ ໄດ້ຮ່ວມງານທັງແມ່ທັງລູກບັດນີ້ ກະດີໃຈຢ່າງແຮງໄດ໋. ນ້ອງເມນີ້ເປັນຮ້ອງເພງແຕ່ອາຍຸຈັກປີ? ຄັນຊິເວົ້ານີ້ເລີ່ມຕັ້ງແຕ່ເຂົ້າໂຮງຮຽນພຸ້ນນະ. ອໍ ເລີ່ມແຕ່ເຂົ້າໂຮງຮຽນ. ເຂົ້າໂຮງຮຽນຕັ້ງແຕ່ປະຖົມພຸ້ນ ຕັ້ງແຕ່ 7-8 ປີພຸ້ນ. ອໍ ຮ້ອງກໍຮ້ອງມາເລີຍ ທັງຮ້ອງທັງລຳ ຢູ່ໃນໂຮງຮຽນມີແຕ່ລຳ. ອໍ ອອກມາເລີຍມາຮ້ອງເພງແຫຼະ ຄວາມໃຝ່ຝັນເພິ່ນຢາກເປັນນັກຮ້ອງ ຕາມແມ່ເນາະ. ພໍ່ໃຫ້ອອກມາຮຽນປອກປືນເຈົ້າ. ຮະ? ພໍ່ໃຫ້ອອກມາຮຽນປອກປືນເຈົ້າ. ເຮັດງ່າຍໆ ເປົ່າຄຸຍປະໂຫວດ ເອີຍ ງ່າຍໆໜຶ່ງ. ໄຟດັບພີ່ນ້ອງເອີຍ ຕອນນີ້ໄຟດັບແລ້ວ ເຮົາກະພັກກອງ. ໄຟຟ້າດັບແລ້ວ ໄຟຟ້າມາແລ້ວ. ບໍ່ຮູ້ວ່າມັນດັບແນວໃດ ໄດ້ແນວໃດ ດັບໃຫ້ຍາວເຕີບ ທຳໃຫ້ການຖ່າຍທຳຂອງເຮົາຢຸດຕິ ແລ້ວກະມີໝໍໜຶ່ງທີມງານໄປເອົາຈັກປັ່ນໄຟມາ ເພື່ອຊິໄດ້ເຮັດງານຕໍ່ ເຮັດວຽກຕໍ່. ສຳລັບຄ່ຳລົງບໍ່ໄດ້ເບິ່ງເດີພີ່ນ້ອງເອີຍ. ມື້ນີ້ນ້ອງເມມີຄິວເດ້ມື້ນີ້ເດ້. ດຽວຈັກໜ່ອຍເຫື່ອມັນອອກ ມັນກໍໄຫຼອອກ ຄິ້ວກໍອອກນຳ ຫາງຄິ້ວກໍບໍ່ມີ. ເຮົາທັກວ່າມັນນຸ້ມ ເຮົາກິນແຊບ. ກິນເຮົານີ້ມັນນຸ້ມ ມັນນຸ້ມ ມັນ ກິນອືດໃນມັນ ອືດແລ້ວແຫຼະ ເອົາໄປບໍ່? ໄປບໍ່ມາເລີຍ. ຈົບ ສຳລັບມື້ນີ້ມີຂີ້ຊົງ ມີແຕ່ຮ້ອງເພງຢ່າງດຽວ ທັງໜ້າທັງຕາເຮັດເພງຢ່າງດຽວເນາະ. ສຳລັບອ້າຍຫຼ້ານີ້ຫຼິ້ນແຕ່ເກມ ກໍສົມມືໃຫ້ກັບເຮົານີ້ແຫຼະ. ໂອ້ ຢ່າເວົ້າ ຢ່າເວົ້າ ເຫັນຄູ່ມື ອັນໃດ ໂອ້ ເຈົ້າຕິດຕາມຊີວິດອ້າຍປານນັ້ນພຸ້ນນະ. ໂອ້ຍ